ວິທີຊື້ຂາຍຜ່ານ Binance ແບບ P2P ແລ້ວໂອນມາຍັງ XRT. ດຽວມາເຂົ້າໃນ Binance ກັນເລີຍທຸກຄົນ, ເຂົ້າໄປໃນ Binance. ຫຼັງຈາກທີ່ເຂົ້າມາໃນໜ້າຕ່າງຂອງ Binance ແລ້ວ, ໃຫ້ທຸກຄົນກົດເຂົ້າໄປທີ່ການຊື້ຂາຍ, ກົດເຂົ້າໄປທີ່ການຊື້ຂາຍ. ຫຼັງຈາກນັ້ນຈະຂຶ້ນມາເປັນ P2P ນັ້ນກໍຄືຊື້ຂາຍຜ່ານ Binance ນັ້ນເອງທຸກຄົນ. ໃຫ້ທຸກຄົນກົດເຂົ້າໄປທີ່ P2P ເລີຍ. ດຽວເຮົາຈະມາເລືອກຮ້ານຊື້ຫຼຽນນັ້ນເອງທຸກຄົນ. ຄິມຈະເລືອກຮ້ານທີ່ເຣດໂອເຄເນາະທຸກຄົນເນາະ, ແຕ່ຕ້ອງເບິ່ງກ່ອນເນາະວ່າຂີດຈຳກັດຮ້ານນັ້ນຈຳກັດເທົ່າໃດເນາະ. ຮອບນີ້ຄິມຈະຊື້ຢູ່ທີ່ 700,000, ດຽວມາເບິ່ງວ່າມີຮ້ານໃດຮັບຕ່ຳກວ່າ 700,000 ເນາະ. ຖ້າວ່າ 500,000 ຂຶ້ນໄປແມ່ນສາມາດຊື້ໄດ້. ຄິມເຫັນແລ້ວທຸກຄົນ ສຳລັບຮ້ານນີ້ເນາະ. ດຽວຮອບນີ້ຄິມຈະຊື້ຢູ່ທີ່ 700,000 ກີບນະທຸກຄົນເນາະ, 700,000 ກີບ. ມາ ດຽວເຮົາມາປ້ອນຈຳນວນເງິນນຳກັນ, ຈະໄດ້ຢູ່ທີ່ 32.04 ເນາະທຸກຄົນເນາະ. ວາງຄຳສັ່ງເລີຍ. ຫຼັງຈາກນັ້ນເນາະ ເຮົາພິມຄຳສົນທະນານຳເຂົາເຈົ້າເນາະ. ດຽວຄິມຈະພິມຄຳວ່າ ພ້ອມບໍ່? ຖ້າເຂົາເຈົ້າພ້ອມ ດຽວເຮົາຈະໂອນເງິນໃຫ້ເຂົາເຈົ້າ ເພື່ອໃຫ້ເຂົາເຈົ້າປ່ອຍຫຼຽນນັ້ນເອງ. ດຽວຖ້າເຂົາເຈົ້າຕອບ. ຫຼັງຈາກທີ່ເຂົາເຈົ້າສົ່ງ QR code ມາແລ້ວທຸກຄົນ, ເຮົາກໍຈະບັນທຶກເພື່ອໂອນເງິນນັ້ນເອງ. ແຕ່ຕ້ອງເຊັກເບິ່ງກ່ອນເນາະທຸກຄົນເນາະ ວ່າ QR code ທີ່ເຂົາເຈົ້າສົ່ງມາເນາະ ວ່າມັນຖືກກັບຊື່ທີ່ເຂົາເຈົ້າ KYC ຫຼືບໍ່ເນາະ, ບັນຊີທີ່ເຂົາເຈົ້າ KYC ຫຼືບໍ່. ຖ້າກວດຜ່ານແລ້ວ ໂອເຄ ດຽວເຮົາຈະໄປໂອນເງິນກັນເລີຍນະ. ຕອນນີ້ຄິມກະໂອນເງິນເປັນທີ່ຮຽບຮ້ອຍເນາະ, ຄິມຈະບໍ່ໄດ້ໃຫ້ເບິ່ງເນາະວ່າຄິມໂອນເງິນເນາະ. ດຽວຄິມໂອນເງິນແລ້ວ ຄິມຈະສົ່ງບິນໂອນໄປເລີຍທຸກຄົນ, ສົ່ງບິນໂອນໄປ. ເຮົາສົ່ງບິນໂອນໄປແລ້ວເນາະ, ເຮົາຕ້ອງໄປກົດຄຳວ່າໂອນແລ້ວ ເພື່ອລໍເຂົາເຈົ້າປ່ອຍຫຼຽນນັ້ນເອງ. ດຽວເຮົາມາລໍເຂົາເຈົ້າປ່ອຍຫຼຽນນຳກັນ. ດຽວລໍຖ້າແປັບໜຶ່ງເນາະທຸກຄົນເນາະ, ແປັບໜຶ່ງ ປະມານ 1 ນາທີ 2 ນາທີ ເຂົາເຈົ້າກໍປ່ອຍແລ້ວ. ດຽວມາລໍນຳກັນເລີຍ. ໂອເຄເນາະທຸກຄົນເນາະ, ຖືວ່າເຂົາເຈົ້າປ່ອຍຫຼຽນສຳເລັດ, ຖືວ່າການຊື້ຂາຍຂອງເຮົາສຳເລັດແລ້ວ. ຫຼັງຈາກນີ້ຄິມຈະພາທຸກຄົນເນາະ ຖອນຫຼຽນຈາກ Binance ບາດນີ້ໄປຍັງ BXTrade ນັ້ນເອງເນາະ. ດຽວເຮົາມາຖອນນຳກັນເລີຍ. ຖືວ່າເຮົາກວດເຊັກເບິ່ງຫຼຽນສຳເລັດແລ້ວເນາະທຸກຄົນເນາະ, 32.4 ຕາມທີ່ເຮົາຕອນແລກເລີຍ. ຫຼັງຈາກນັ້ນໃຫ້ເຮົາກົດສົ່ງເດີທຸກຄົນເດີ, ກົດສົ່ງໄປ ຖອນເງິນໃນລະບົບຕ່ອງໂສ້ເນາະ, ກົດເຂົ້າໄປເລີຍ. ຫຼັງຈາກນັ້ນກົດເຂົ້າໄປ USDT ເນາະ, ກົດໃສ່ ມັນຈະຂຶ້ນມາເນາະ ທີ່ຢູ່ ແລ້ວກະເຄືອຂ່າຍເນາະ, ຈຳນວນການຖອນ. ເຮົາຈະຄັດລອກເອົາ ID ຢູ່ທີ່ BXTrade ເນາະທຸກຄົນເນາະ, ເຂົ້າໄປທີ່ກະເປົາເງິນເນາະ, ເຂົ້າຄຳວ່າເຕີມເງິນ ເລືອກເປັນເຄືອຂ່າຍຄຣິບໂຕ, ຄັດລອກເອົາເລີຍ, ຄັດລອກເອົາ ID ເນາະທຸກຄົນ, ຄັດລອກເອົາ ID. ຫຼັງຈາກນັ້ນໃຫ້ເຮົາມາວາງໃສ່ເນາະທຸກຄົນເນາະ, ວາງໃສ່ໂຕທີ່ວ່າທີ່ຢູ່ນັ້ນເອງ, ວາງໃສ່ເລີຍ. ຫຼັງຈາກນັ້ນໃຫ້ທຸກຄົນມາເລືອກເຄືອຂ່າຍເດີ ໃຫ້ມັນຕົງກັບ BXTrade ຂອງເຮົາເນາະ, ຈະເປັນ BNB Smart Chain ເນາະ BEP20 ນັ້ນເອງທຸກຄົນ. ຫຼັງຈາກນັ້ນປ້ອນຈຳນວນຫຼຽນເນາະ, ຄິມຈະໃສ່ເປັນສູງສຸດເລີຍເນາະ, ຄິມຈະຖອນອອກເບິດ, ປ້ອນຈຳນວນຫຼຽນໃສ່ເລີຍ, ກົດຖອນທຸກຄົນ, ເຊັກລາຍລະອຽດຄົບແລ້ວກໍກົດຖອນໄປເລີຍ. ຢືນຢັນເລີຍທຸກຄົນ, ກວດເຊັກເບິດແລ້ວຢືນຢັນເຂົ້າໄປ. ຫຼັງຈາກນັ້ນມັນຈະເດ້ງມາໃຫ້ເຮົາປ້ອນລະຫັດເນາະທຸກຄົນເນາະ, ປ້ອນລະຫັດຢືນຢັນ. ໂຕແລກມາຈະເປັນລະຫັດ 2FA ໂຕທີສອງແມ່ນ Gmail ເດີທຸກຄົນເດີ. ໂຕນີ້ຈະເປັນລະຫັດ 2FA ໃຫ້ເຮົາໄປຄັດລອກ 2FA ຂອງ Binance ມາເລີຍ. ຄິມຈະຄັດລອກ 2FA ຂອງ Binance ມາວາງໃສ່. ຄັດລອກມາເລີຍ. ໂອເຄ ວາງໃສ່ແລ້ວສົ່ງຜ່ານເນາະທຸກຄົນເນາະ. ຫຼັງຈາກນັ້ນເນາະ Gmail ມັນຈະສົ່ງໄປທາງ Gmail ເລີຍ. ຖ້າມັນບໍ່ເດ້ງຂຶ້ນມາໃຫ້ເຮົາອອກຈາກນີ້ໄປຍັງກ່ອງ Gmail. ຣີເຟຣຊກ່ອນເດີທຸກຄົນ. ຄິມຈະຣີເຟຣຊເນາະ. ຫຼັງຈາກນັ້ນຄິມຈະຄັດລອກເອົາລະຫັດຫົກໂຕຂອງ Gmail ທີ່ມັນສົ່ງມາ ແລ້ວໄປວາງໃສ່ເນາະທຸກຄົນເນາະ, ວາງໃສ່ຍັງ Binance. ຄັດລອກວາງແລ້ວກໍກົດສົ່ງເລີຍທຸກຄົນ. ຖືວ່າເຂົ້າມາໃນໜ້າຕ່າງຂອງໂຕນີ້ເນາະ, ປັດອອກເລີຍ ໄປເຂົ້າ BXTrade ຣີເບິ່ງເນາະ, ຖ້າເງິນເຂົ້າແລ້ວກໍຖືວ່າສຳເລັດ.